ສະບາຍດີ ມິດຮັກແຟນເພງ ແຟນລາຍການ ແລະກະໝູ່ເພື່ອນຢູ່ໃນເຟສບຸກຂອງເມຂະລາ ສະພາພອນ ທຸກໆທ່ານ, ໂດຍສະເພາະແມ່ນນັກລ່າຝັນທີ່ເດີມພັນດ້ວຍສຽງເພງເນາະ. ຂ້າພະເຈົ້າເມຂະລາ ສະພາພອນ ມາໃນໂຄງການຄລິບຮອດໂຄເວີເພງຮິດເນາະ, ເຊິ່ງວ່າໂຄງການນີ້ໄດ້ຮັບການສະໜັບສະໜູນຈາກນີ້ເລີຍເນາະ, ອາຫານເສີມຂັບໄລ່ໄຂມັນ SP ເນາະ. SP ສາມາດທີ່ຈະຊ່ອຍໃຫ້ທຸກໆທ່ານທີ່ວ່າມີບັນຫາໃນເລື່ອງຂອງການກິນ, ກິນແລ້ວກິນໜ້ອຍກະຕຸ້ຍ, ກິນຫຼາຍກະຕຸ້ຍ, ໃຫ້ SP ສາມາດໄປຊ່ອຍຄວບຄຸມນ້ຳໜັກຂອງທ່ານໄດ້, ກິນໂດຍທີ່ວ່າບໍ່ຕ້ອງກັງວົນວ່າຈັ່ງຊີ້ຊະ, ພຽງແຕ່ກິນ SP ກ່ອນອາຫານຄັບໜັກໆເທົ່ານັ້ນ ກໍສາມາດທີ່ຈະເຮັດໃຫ້ທ່ານນັ້ນຄວບຄຸມນ້ຳໜັກໃຫ້ຄົງທີ່ໄດ້ແລ້ວ. ຫຼືວ່າຜູ້ໃດທີ່ວ່າມີນ້ຳໜັກຫຼາຍ ຢາກຈະຫຼຸດນ້ຳໜັກ ກໍສາມາດທີ່ຈະກິນ SP ຕິດຕໍ່ກັນທຸກໆມື້ກ່ອນອາຫານຄາບໃດກໍໄດ້ທີ່ທ່ານນັ້ນມັກກິນເປັນປົກກະຕິວ່າຈັ່ງຊີ້ຊະ, ແລ້ວອອກກຳລັງກາຍຄວບຄູ່ ກໍສາມາດທີ່ຈະຫຼຸດນ້ຳໜັກຂອງທ່ານໃຫ້ລົງໄດ້ ຟິດແລະກະເຟີມກ່ອນເກົ່າ ດັ່ງເມຂະລານີ້ແຫຼະ. ເມື່ອກ່ອນນີ້ເຄີຍມີບັນຫາໃນເລື່ອງຂອງນ້ຳໜັກເນາະ, ກິນໜ້ອຍກະຕຸ້ຍ ເພາະວ່າໃນເລື່ອງຂອງເຮົາອາຍຸຫຼາຍຂຶ້ນແລ້ວເນາະ, ລະບົບເຜົາຜານເຮົາກະບໍ່ດີ, ແຕ່ SP ສາມາດທີ່ຈະໄປຊ່ອຍໃນເລື່ອງລະບົບເຜົາຜານໃຫ້ເຜົາຜານດີຂຶ້ນ, ລະບົບຂັບຖ່າຍໃຫ້ດີສຸດຍອດກັນເລີຍ. ນອກຈາກນັ້ນຍັງໄປຊ່ອຍໃນເລື່ອງຂອງການກະຊັບຮູບຮ່າງເຮົາໃຫ້ແໜ້ນເຂົ້າ, ໃຫ້ຟິດໃຫ້ເຟີມ ແລະກະໄປບຳລຸງຜິວພັນເຮົາໃຫ້ເຄັ່ງຕຶງ ບໍ່ໃຫ້ແຫ້ວແຫ້ງວ່າຈັ່ງຊີ້ຊະເນາະ, ເພີເຟັກຂະໜາດນີ້ເນາະ. ນອກຈາກນັ້ນແລ້ວເນາະ SP ຍັງໄປຊ່ອຍດັກຈັບໄຂມັນໄດ້ດີຢ້ຽມກັນເລີຍ. ຜູ້ໃດບໍ່ເຊື່ອກໍລອງໄປທົດລອງເບິ່ງກໍໄດ້ເນາະ ວ່າດັກຈັບໄຂມັນໄດ້ດີສ່ຳໃດ. ໄຄໂຕຊານທີ່ຢູ່ໃນ SP ນີ້ສາມາດດັກຈັບໄດ້ດີສຸດຍອດກັນເລີຍເນາະ. ເມັດທຳອິດກໍສາມາດເຮັດໃຫ້ທ່ານນັ້ນຮູ້ສຶກໄດ້ແລ້ວໃນເລື່ອງຂອງການດັກຈັບໄຂມັນດີສຸດຍອດເນາະ. ອັນໂຄງການດີໆຈັ່ງຊີ້ເນາະ SP ໃຫ້ການສະໜັບສະໜູນ. ເຮົາຈະໄປຊົມຄລິບຮອດໃນອາທິດນີ້ທີ່ຈະເຂົ້າແຂ່ງຂັນກັນໃນອາທິດນີ້ເນາະ. ເມຂະລາຂໍອັບເດດກ່ຽວກັບຜູ້ຊະນະການແຂ່ງຂັນໃນອາທິດທີ່ແລ້ວນີ້ ອາທິດທີ 3 ຂອງເດືອນ 6 ກ່ອນກໍແລ້ວກັນເນາະ. ນັ້ນກໍຄືນ້ອງສຸດສາຄອນ ບຸບຜາພັນເນາະ A1 ເນາະ ທີ່ໄດ້ຮັບຄະແນນແຊສູງສຸດໄປເຖິງ 65 ແຊ ຈາກແຊທັງໝົດ 173 ແຊເນາະ ຫຼືວ່າຜູ້ໃດທີ່ວ່າຮູ້ໃນນາມຂອງນ້ອງນິກກີ້ເນາະ ສາວຫຼໍ່ໜ້າຕາດີສຽງດີ ມາໃນຜົນງານເພງອະມະຕະລາວເນາະ ຜົນງານເພງເຊບັງຫຽງນັ້ນເອງເນາະ ໄດ້ເຂົ້າຮອບໄປສູ່ຮອບເດືອນວ່າຈັ່ງຊີ້ຊະເນາະ. ໄປຖ້າແຂ່ງຂັນກັນຢູ່ໃນທ້າຍເດືອນ 6 ເນາະ. ຮອດໂຄເວີເພງຮິດ ຜູ້ໃດທີ່ວ່າສົນໃຈຢາກຈະເຂົ້າຮ່ວມໂຄງການນີ້ ເພາະວ່າຫຼາຍໆຄົນກໍຖາມມາເນາະວ່າຍັງຮັບຢູ່ບໍ່ ເຮົາຍັງຮັບຢູ່ເນາະ ເພາະວ່າໂຄງການຄລິບຮອດໂຄເວີເພງຮິດຂອງພວກເຮົານີ້ນະ ຈະຮັບຕະຫຼອດໄປເລີຍ ເພື່ອຄັດເລືອກເອົາຜູ້ຊະນະເລີດເນາະ. ຜູ້ຊະນະເລີດຈະໄດ້ຂອງລາງວັນເປັນເງິນສົດມູນຄ່າ 5 ລ້ານກີບ. ນອກເໜືອຈາກນັ້ນແລ້ວ ຍັງຈະໄດ້ອັດຊິງເກິນເປັນຂອງຕົນ. ບາດນີ້ພວກເຮົາມາຕໍ່ກັນເລີຍ ກ່ຽວກັບການເປີດການແຂ່ງຂັນຢູ່ໃນອາທິດທີ 4 ຂອງເດືອນ 6 ເນາະ ກໍຄືອາທິດສຸດທ້າຍຂອງເດືອນນີ້ເນາະ ເພື່ອທີ່ຈະເອົາຜູ້ທີ່ວ່າໄດ້ຮັບຄະແນນແຊສູງສຸດເຂົ້າໄປແຂ່ງຂັນກັນໃນທ້າຍເດືອນ 6 ເນາະ. ເຮົາມາເລີ່ມກັນເລີຍກັບ A1 ເນາະ ໜຸ່ມພະນັກງານສຽງຫວານອ້ອນແຟນເນາະ ເພິ່ນມາໃນຜົນງານເພງຄອຍນ້ອງ ທີ່ອຸດົມໄຊເນາະ ຜົນງານເພງນີ້ຂອງອ້າຍກິ ດາວເພັດ ໜູຫ່ວງເນາະ ນັ້ນກໍຄືໜຸ່ມກອງແກ້ວຈາກນະຄອນຫຼວງວຽງຈັນ. ຕິດຕາມມາດ້ວຍສາວນີ້ເລີຍເນາະ ສາວນັກສຶກສາໜ້າຕາດີດີເນາະ ອ້າຍບ່າວຖ້າຕຽມແຊກັນເລີຍເນາະ ໜ້າຕາດີສຽງຫວານ ເພິ່ນມາໃນຜົນງານເພງສາວອຸດົມໄຊຂອງຫຼ້າລູກໝາກນາວເນາະ ນັ້ນກໍຄືນ້ອງກຸດສະຫວັນ ບົວຜາແກ້ວເນາະ ຫຼືວ່ານ້ອງເມ ຈາກເມືອງພຽງ ແຂວງໄຊຍະບູລີນັ້ນເອງເນາະ. ສອງຄລິບນີ້ຈະຮອດຈະຮິດສ່ຳໃດເນາະ ເຮົາໄປຊົມພ້ອມໆກັນເລີຍເຈົ້າ. ຢືນຄອຍນ້ອງດ້ວຍຄວາມຫ່ວງໃຍ ສາວອຸດົມໄຊ ແຟນອ້າຍເຈົ້ານີ້ໄກຫ່າງ ປ່ອຍໃຫ້ອ້າຍເຫງົາ ຄອຍເຈົ້າດ້ວຍຄວາມອ້າງວ້າງ ກ່ອນໄປເຈົ້າໃຫ້ຄວາມຫວັງ ຄອຍນາງຈະຫວນຄືນມາ ຢືນຄອຍນ້ອງຢູ່ວັດພູທາດ ສາຍລົມໂຊຍພັດ ອ້າຍສັ່ນຈົນຫຼັ່ງນ້ຳຕາ ເຈົ້າໄປຢູ່ໃສ ເມື່ອໃດຈະຫວນຄືນມາ ນ້ອງລືມຄຳໝັ້ນສັນຍາ ຫຼືວ່ານ້ອງໄປມີໃໝ່ ບຸນບັ້ງໄຟ ມີເຈົ້າຄຽງ ນ້ອງຢູ່ໃນວຽງ ຫຼືຢູ່ສະຫວັນແດນໃຕ້ ແດນດິນຖິ່ນເໜືອ ນ້ອງເບື່ອໄປແລ້ວຫຼືໃດ ເບື່ອຄົນຈົນໆຄືອ້າຍ ຈຶ່ງໄດ້ມີໄມ້ມາຮ້ອງ. ຂໍວອນໄຫວ້ພະເຈົ້າສິງຄຳ ຊ່ວຍດົນງາມຄຳ ຕາດຳຄືນບ້ານເຖີດນ້ອງ ຖຽງນາຫຼັງເກົ່າ ຄອຍເຈົ້າດ້ວຍຄວາມໝົ່ນໝອງ ທຸກວັນອ້າຍຕັ້ງຕາຄອງ ຄອຍນ້ອງຄືນອຸດົມໄຊ. ສາວງາມຖືກໃຈ ແຂວງອຸດົມໄຊ ອ້າຍວ່າງາມຫຼາຍ ງາມແທ້ບໍ່ ຜູ້ສາວເມືອງໄຊ ອ້າຍວ່າໄປເຫັນແລ້ວສົງສານ ອ້າຍວ່າເປັນບຸນ ພົບສາວເມືອງຮຸນ ໜ້າໝໍ້ມັງລາ ສາວເມືອງແບງ ເມືອງງາ ຄອຍອ້າຍມາແຂວງອຸດົມໄຊ. ສາວເມືອງປາກແດງ ນ້ອງຄຳແພງ ມີຫຍັງເຝົ້າຫວັງ ລືມແລ້ວບໍ່ຄວາມຫຼັງ ນ້ອງນາງມີຫຍັງຈຳໄດ້. ທ່ຽວຫຼິ້ນສົງການ ຢູ່ເຂື່ອນໄຟຟ້າເມືອງໄຊ ນ້ຳກ້ອນນ້ຳເມົາມັນໄຫຼ ບໍ່ເຄີຍປ່ຽນໃຈດອກນ້ອງ. ສາວອຸດົມໄຊນີ້ຫາກຈິງໃຈແທ້ນາ ມື້ໃດເດອ້າຍຈະມາເຮັດໄຮ່ເຮັດນາຊ່ວຍນ້ອງ. ຍັງຄອຍຫາຄູ່ເຮັດນ້ຳປູແຈ່ວບອງ ຊິບໍ່ພໍແມ່ນ້ອງ ບໍ່ເອີ້ນຄ່າດອງແພງຫຼາຍ. ນ້ອງສຸດເຫັນໃຈຜູ້ບ່າວບ້ານໄກແທ້ເອີຍ ອ້າຍຢາກມາເປັນເຂີຍ ຢ່າເສີຍເລີຍ ຮີບມາເຖີດອ້າຍ. ຜູ້ສາວເຖົ້າລື ຍັງລໍອ້າຍມາຂໍໄວ້ ພະເຈົ້າສິງຄຳຈົ່ງໄດ້ ໃຫ້ອ້າຍໄປເປັນເຂີຍອີ່ຫຼີ. ສະກົດທຸກອົງສາ ສະຫງ່າທຸກກິລິຍາ SP Slim Perfect ຜະລິດຕະພັນອາຫານເສີມຂັບໄລ່ໄຂມັນ SP ສິ່ງດີໆທີ່ມີໄວ້ເພື່ອແບ່ງປັນ. ໂທສອບຖາມໄດ້ທີ່ເບີ 0309999535 WhatsApp 02059666866 ນຳເຂົ້າ ແລະ ຈັດຈຳໜ່າຍໂດຍ ບໍລິສັດເມກຂະລາຂາອອກຂາເຂົ້າ ພຽງຜູ້ດຽວທົ່ວປະເທດ. ພິເສດ ຈັດສົ່ງຟຣີທົ່ວປະເທດ. ເປັນຈັ່ງໃດກັບສອງຜົນງານເພງ ຫຼືວ່າສອງຄລິບຮອດທີ່ມາໂຄເວີເພງຮິດ ທີ່ໄດ້ປ່ອຍໄປສອງຄລິບທຳອິດ ມັກຄລິບໃດເນາະ ມັກ A1 ຫຼື A2 ເນາະ ສາມາດທີ່ຈະໃຫ້ຄະແນນກັນໄດ້ເລີຍເນາະ ງ່າຍໆ ພຽງແຕ່ທ່ານນັ້ນແຊຄລິບນີ້ໄປເນາະ ແຊຄລິບນີ້ໄປ ແລ້ວຂຽນໃສ່ວ່າ A1 ຫຼື A2 ແຄປໜ້າຈໍທີ່ແຊໄປ ແລ້ວໂພສລົງທີ່ກ້ອງຄອມເມັນ ເທົ່ານີ້ເນາະ ໜຶ່ງແຊຄືໜຶ່ງກຳລັງແຮງໃຈ ຫຼືວ່າໜຶ່ງຄະແນນໃຫ້ກັບຜູ້ເຂົ້າແຂ່ງຂັນໄດ້ເຂົ້າໄປສູ່ຮອບຕໍ່ໄປເນາະ ໜຶ່ງໄລ້ຄືໜຶ່ງກຳລັງໃຈໃຫ້ກັບໂຄງການຄລິບຮອດໂຄເວີເພງຮິດເດີ ຢ່າລືມເດີ ຫຼືວ່າຜູ້ໃດທີ່ວ່າສົນໃຈທີ່ຢາກຈະເຂົ້າຮ່ວມການແຂ່ງຂັນ ກໍສາມາດທີ່ຈະອັດຄລິບຂອງທ່ານ ແລ້ວກໍສົ່ງມາທີ່ Messenger ຂອງ Facebook ເມກຂະລາ ສະບາພອນ ນີ້ກໍໄດ້ ພ້ອມດ້ວຍບອກວ່າຊື່ເພງຊື່ຫຍັງ ຕົ້ນສະບັບໃຜເປັນຄົນຂັບຮ້ອງ ແລ້ວຜູ້ຂັບຮ້ອງໂຄເວີນີ້ຊື່ວ່າຈັ່ງໃດ ນາມສະກຸນ ແລະ ທີ່ຢູ່ ເທົ່ານີ້ເນາະ ກໍສາມາດທີ່ຈະຮ່ວມເຂົ້າແຂ່ງຂັນໂຄເວີຜົນງານເພງກັບພວກເຮົາໄດ້ແລ້ວ ວ່າຈັ່ງຊີ້ຊະເນາະ. ເຮົາບໍ່ເສຍເວລາດອກ ເຮົາໄປຕໍ່ໃນຄລິບທີສາມກັນເລີຍເນາະ. ເຮົາໄປຕໍ່ A3 ເນາະ A3 ນີ້ເປັນບ່າວໜ້າຕາຊື່ເນາະ ມາໃນຜົນງານເພງເສຍໃຈອີ່ຫຼີ ເພິ່ນວ່າຈັ່ງຊີ້ເນາະ ຂອງເປັດປະກາຍເພັດເນາະ. ໜຸ່ມຄົນນີ້ມີຊື່ວ່າ ສາຍຝົນ ຖິ່ນວຽງທອງ ຈາກແຂວງບໍລິຄຳໄຊ ຕິດຕາມມາດ້ວຍສາວຫາດຊາຍຟອງ ເພິ່ນມາໃນຜົນງານເພງສາວບ້ານເກິນຍັງຄອຍເນາະ. ນ້ອງຄົນນີ້ມີຊື່ວ່າ ນ້ອງຕຸ້ຍ ຄຳມະວົງເນາະ ຈາກນະຄອນຫຼວງວຽງຈັນເນາະ. ແລ້ວກໍປິດທ້າຍຄລິບນີ້ດ້ວຍສາມໜຸ່ມເນາະ ສາມໜຸ່ມເພິ່ນມາແບບສະໄຕໂຟກຊອງເນາະ ເພິ່ນມີໝູ່ຄຽງຂ້າງມາສອງຄົນ ວ່າຈັ່ງຊີ້ຊະເນາະ. ເພິ່ນມາໃນຜົນງານເພງວັນທີ່ບໍ່ມີເຈົ້າຂອງໂຕໂຕ້ເນາະ ນັ້ນກໍຄືໜຸ່ມບິກຈາກນະຄອນຫຼວງວຽງຈັນເນາະ. ສາມຄລິບນີ້ ຄລິບໃດເນາະ ຈະຮອດຈະຮິດກ່ອນກັນ ໄປຊົມພ້ອມໆກັນເລີຍເຈົ້າ. ນັບແຕ່ວັນທີ່ອ້າຍຈາກມາ ອ້າຍເສຍນ້ຳຕາບໍ່ທັນຮູ້ໂຕ ກາຍເປັນຄົນໂງ່ ຮູ້ວ່າເຈົ້າໄປຢູ່ນຳເຂົາ ອ້າຍໄດ້ຮັບສຳຜັດຄວາມເຈັບ ອ້າຍຮູ້ດີເຖິງເວລາຈາກໄປ ຊິເຮັດຈັ່ງໃດ ເຮົາມັນບໍ່ສຳຄັນ ຫ່າງກັນບໍ່ທັນຮອດປີ ເຈົ້າກະໜີໄປມີຜູ້ໃໝ່ ອ້າຍເຈັບເກືອບຕາຍ ກໍຕ້ອງທຳໃຈ ຄວາມເຈັບປວດມັນເກີນບັນຍາຍ ຄວາມເຫງົາໃຈເຂົ້າມາແທນທີ່ນ້ຳຕາທີ່ມີ ມັນໄຫຼອາບຖ້ວມຫົວໃຈ ຄວາມເຈັບປວດມັນເກີນຈະທົນ ສຸດທີ່ອ້າຍນັ້ນຈະຮັບໄດ້ ອ້າຍສຸດຫົວໃຈ ມັນສຸດເສຍໃຈອີ່ຫຼີ. ນັບແຕ່ວັນທີ່ເຮົາເລີກກັນ ອ້າຍຄິດຫຼາຍຈົນຊິເປັນບ້າ ຍິ້ມທັງນ້ຳຕາ ເວົ້າຄົນດຽວຄືໄຮ້ວິນຍານ ອ້າຍຖືກຕອກປັກລົງກາງໃຈ ເຈັບເກືອບຕາຍ ທົນຢູ່ແບບນັ້ນ ຖືກເຈົ້າຫັກຫຼັງ ແທງກັນຕໍ່ໜ້າຕໍ່ຕາ. ນ້ອງຍັງຄອຍອ້າຍຢູ່ທຸກວັນ ບໍ່ເຄີຍຫຼົງລືມຄຳໝັ້ນ ຢ້ານແຕ່ອ້າຍນັ້ນລະຕິປ່ຽນໃຈ ຄ່າດອງບໍ່ແພງ ໃຫ້ອ້າຍມາຂໍແຕ່ງໄວໆ ຫາກຢ້ານນ້ອງເປັນຂອງຄົນໃໝ່ ຮີບຕັດສິນໃຈຟ້າວໄປສູ່ຂໍ ຖ້າຢາກເປັນເຂີຍ ໃຜບ້ານເກີນ ນາຍເດັ່ນບໍ່ເກືອ ນັດພົບກັນທີ່ບຸນຊ່ວງເຮືອ ເຊີນອ້າຍເມືອ ນ້ອງຈະເຝົ້າລໍ ກຽມຈິດກຽມໃຈ ບອກຜູ້ໃຫຍ່ຄົງອ້າຍໄປຂໍ ນ້ອງຈະຄອຍມຸ່ງຫວັງຕັ້ງຕໍ່ ອ້າຍໄປສູ່ຂໍເປັນເຂີຍບ້ານເກີນ. ວັນນີ້ ວັນທີ່ບໍ່ມີເຈົ້າອີກແລ້ວ ກໍບໍ່ຮູ້ວ່າຈະມີຊີວິດຢູ່ເພື່ອໃຜ ຢູ່ກັບຄວາມເຈັບຄວາມຊ້ຳ ຂາດຊຶ່ງກຳລັງໃຈ ຝືນຢູ່ຕໍ່ໄປ ມີແຕ່ໃຈທີ່ໄຮ້ວິນຍານ ກັບຊີວິດທີ່ມີແຕ່ຄວາມວ່າງເປົ່າ ຄວາມປວດຮ້າວເຂົ້າມາແທນທີ່ຫົວໃຈ ຂໍພຽງມີໃຜສັກຄົນ ເຂົ້າມາດູແລຫົວໃຈ ບໍ່ຈົມຫາຍ ໃຈດວງນີ້ບອບບາງເກີນທົນ ຂໍພຽງແຕ່ໃຜຈັກຄົນ ເຂົ້າມາໃຫ້ກຳລັງໃຈ ມີຫົວ ມີແຕ່ຄວາມຈິງໃຈ. ຂໍມອບໃຫ້ຄົນທີ່ມີໃຈຢູ່ຮ່ວມກັນ ເຖິງຈະທໍ້ແຕ່ບໍ່ຖອຍ ຂໍພຽງມີກັນແລະກັນ ບໍ່ຖິ້ມຂວ້າງກັນ ຈະຢູ່ດ້ວຍກັນຕະຫຼອດໄປ. ສະກົດທຸກອົງສາ ສະຫງ່າທຸກກິລິຍາ SP Slim Perfect ຜະລິດຕະພັນອາຫານເສີມຂັບໄລ່ໄຂມັນ SP ສິ່ງດີໆທີ່ມີໄວ້ເພື່ອແບ່ງປັນ. ໂທສອບຖາມໄດ້ທີ່ເບີ 0309999535 WhatsApp 02059666866. ນຳເຂົ້າ ແລະ ຈັດຈຳໜ່າຍໂດຍ ບໍລິສັດເມກຂະລາຂາອອກຂາເຂົ້າ ພຽງຜູ້ດຽວທົ່ວປະເທດ. ພິເສດ ຈັດສົ່ງຟຣີທົ່ວປະເທດ. ຜ່ານພົ້ນກັນໄປແລ້ວເນາະ ຫ້າຄລິບຮອດທີ່ມາໂຄເວີເພງຮິດ ຢູ່ໃນອາທິດທີ 4 ອາທິດສຸດທ້າຍຂອງເດືອນ 6 ເນາະ ເພື່ອທີ່ຈະແຂ່ງຂັນເອົາຜູ້ດຽວເທົ່ານັ້ນທີ່ຈະໄດ້ຮັບຄະແນນແຊຫຼາຍທີ່ສຸດ ແລ້ວເຮົາຈະເອົາເຂົ້າໄປສູ່ຮອບເດືອນ ຮອບທ້າຍເດືອນ ເຮົາຈະມີການແຂ່ງຂັນຮອບເດືອນ ວ່າຈັ່ງຊີ້ຊະເນາະ. ມັກເອໃດເນາະ A1 A2 A3 A4 A5 ກໍສາມາດທີ່ຈະໃຫ້ກຳລັງໃຈກັນໄດ້ ແລະ ໃຫ້ຄະແນນດ້ວຍການແຊໄປເນາະ. ພຽງແຕ່ທ່ານນັ້ນແຊຄລິບນີ້ໄປ ໃສ່ລະຫັດມາໃຫ້ເອໃດ ຂຽນຂຶ້ນໄປເນາະ A1 ຮອດ A5 ໃຫ້ເອດຽວ ແລ້ວແຄປເອົາໜ້າຈໍທີ່ແຊໄປ ໂພສລົງທີ່ກ້ອງຄອມເມັນເທົ່ານີ້ເນາະ. ໜຶ່ງແຊຄືໜຶ່ງຄະແນນໃຫ້ກັບຜູ້ເຂົ້າແຂ່ງຂັນທີ່ຈະເຂົ້າໄປສູ່ຮອບຕໍ່ໄປ, ໜຶ່ງໄລ້ຄືໜຶ່ງກຳລັງໃຈໃຫ້ກັບໂຄງການຄລິບຮອດໂຄເວີເພງຮິດເນາະ. ຢ່າລືມກັນແລ້ວກັນເນາະ ເປັນໂຄງການດີໆຈາກ SP Slim Perfect ເນາະ ອາຫານເສີມຂັບໄລ່ໄຂມັນ SP ເນາະ ມີດີທັອກໃນໂຕເນາະ. ຫຼາຍໆຄົນຖາມວ່າ ເມກ SP ຄືບໍ່ມີອັນໝູ່ບໍ່ມີຄູ່ເນາະ ກິນ SP ເມັດດຽວກະຮຽບຮ້ອຍເນາະ ບໍ່ຈຳເປັນຕ້ອງມີດີທັອກເນາະ ເພາະວ່າ SP ມີດີທັອກໃນຕົນເອງເນາະ ສາມາດກິນໄດ້ເນາະ. ຜູ້ໃດທີ່ວ່າມີບັນຫາໃນເລື່ອງຂອງນ້ຳໜັກເນາະ ກິນໜ້ອຍກະຕຸ້ຍ ກິນຫຼາຍກະຕຸ້ຍ ໃຫ້ SP ໄປຊ່ອຍ. ພຽງແຕ່ກິນ SP ກ່ອນອາຫານຄາບໜັກໆເທົ່ານັ້ນ ກໍສາມາດທີ່ຈະຄຸມນ້ຳໜັກຂອງທ່ານໃຫ້ຄົງທີ່ໄດ້ແລ້ວ. ຫຼືວ່າຜູ້ໃດທີ່ວ່າມີນ້ຳໜັກຫຼາຍ ຢາກຈະຫຼຸດນ້ຳໜັກ ກໍໃຫ້ SP ໄປຊ່ອຍ. ພຽງແຕ່ກິນ SP ທຸກມື້ຕິດຕໍ່ກັນ ມື້ລະເມັດ ກ່ອນອາຫານຄາບໃດກໍໄດ້ ເລືອກເບິ່ງເນາະ ແລ້ວກໍອອກກຳລັງກາຍຄວບຄູ່ ກໍສາມາດທີ່ຈະເຮັດໃຫ້ທ່ານນັ້ນຫຸ່ນຟິດເຟີມກ່ອນເກົ່າໄດ້ແລ້ວ ກັບມານຸ່ງເຄື່ອງເກົ່າໄດ້ແລ້ວ. ຄືເມຂະລານີ້ສາມາດກັບມານຸ່ງເຄື່ອງເກົ່າໄດ້ ຮູ້ບໍ່? ດຽວນີ້ເມຂະລານຸ່ງໄຊຫຍັງຮູ້ບໍ່? ໄຊ S ບາງໂຕກໍໄດ້ຫຍິບ L ເຂົ້າ ອີ່ຫຍັງປະມານນີ້ ເພາະກິນ SP ນີ້ແຫຼະເນາະ ສາມາດທີ່ຈະຊ່ອຍທ່ານໄດ້ເນາະ. ຢ່າລືມກໍແລ້ວກັນ ຜູ້ໃດທີ່ວ່າຢາກຈະຮ່ວມໂຄງການງ່າຍໆເນາະ ພຽງແຕ່ທ່ານນັ້ນອັດຄລິບຄວາມຍາວບໍ່ເກີນ 2 ນາທີ ເພງທີ່ທ່ານເອົາມາໂຄເວີຕ້ອງເປັນເພງລາວເທົ່ານັ້ນ ບໍ່ໃຫ້ນຸ່ງເຄື່ອງໂປ້ ບໍ່ໃຫ້ເຕັ້ນອະນາຈານ ແລະ ຜູ້ທີ່ຈະຂັບຮ້ອງຜົນງານເພງມາໂຄເວີ ເພງທີ່ຈະເຂົ້າແຂ່ງຂັນນະ ຕ້ອງບໍ່ເຄີຍອັດແຜ່ນສຽງມາກ່ອນເນາະ. ຫຼືວ່າຜູ້ໃດທີ່ວ່າຢາກຈະໃຫ້ຄະແນນກໍຢ່າລືມກັນແລ້ວກັນເນາະ ພຽງແຕ່ທ່ານນັ້ນແຊຄລິບນີ້ໄປ ແລ້ວກໍໃສ່ລະຫັດເນາະ ວ່າໃຫ້ຜູ້ໃດ A1 ຫຼືວ່າເອໃດເນາະ A1 ຮອດ A5 ເນາະ ແລ້ວກໍຂຽນໃສ່ໄປເນາະ ເອໃດເນາະ ແລ້ວກໍແຄປໜ້າຈໍ ໂພສລົງກ້ອງຄອມເມັນເທົ່ານີ້ເນາະ. ໜຶ່ງແຊຄືໜຶ່ງຄະແນນໃຫ້ກັບຜູ້ເຂົ້າແຂ່ງຂັນທີ່ຈະເຂົ້າໄປສູ່ຮອບຕໍ່ໄປເນາະ. ຢ່າລືມກັນແລ້ວກັນເນາະ ຕິດຕາມເບິ່ງເນາະ ອາທິດໜ້າເນາະ ເປັນອາທິດຮອບເດືອນເນາະ ພວກເຮົາເອົາຜູ້ແຂ່ງຂັນທີ່ໄດ້ຊະນະໃນແຕ່ລະອາທິດເນາະ ອາທິດທີ 1 ຂອງເດືອນ 6 ອາທິດທີ 2 ອາທິດທີ 3 ແລະ ອາທິດນີ້ເປັນອາທິດທີ 4 ພວກເຮົາຈະເອົາຜູ້ທີ່ວ່າໄດ້ຄະແນນສູງສຸດເຂົ້າໄປສູ່ຮອບເດືອນ ມາແຂ່ງຂັນກັນໃນອາທິດໜ້າ ເປັນການແຂ່ງຂັນຮອບເດືອນ ເປັນຮອບທີ່ວ່າ ເຂັ້ມຂຸ້ນກ່ອນເກົ່າ ວ່າຈັ່ງຊີ້ຊະເນາະ. ຮັກຜູ້ໃດເຊຍຜູ້ໃດ ຢ່າລືມເນາະ ເຊຍໃຫ້ເຖິງຝັ່ງຝັນເນາະ ເຊຍຜູ້ໃດເນາະ ເພາະວ່າທຸກສຽງເຊຍບໍ່ແມ່ນກຳລັງໃຈລ້າໆ ມັນເປັນຄະແນນໃຫ້ກັບຜູ້ເຂົ້າແຂ່ງຂັນໄດ້ເຂົ້າໄປສູ່ຮອບຕໍ່ໄປເນາະ ຢ່າລືມກັນແລ້ວກັນເນາະ. ແລ້ວຢ່າລືມກົດຕິດຕາມຢູ່ທີ່ເຟສບຸກຂອງເມຂະລາ ສະບາພອນເທົ່ານັ້ນເດີ. ຢາກທີ່ຈະເຂົ້າຮ່ວມໂຄງການກໍອັດຄລິບມາ ແລ້ວກໍສົ່ງມາທີ່ເມສເຊັນເຈີຂອງເມຂະລາ ສະບາພອນເນາະ ຢູ່ໃນເຟສບຸກຂອງເມຂະລາ ສະບາພອນ ຫຼືວ່າຈະສົ່ງມາທາງອີເມວກໍໄດ້ທີ່ hotcoversong@gmail.com ເນາະ. ພຽງເທົ່ານີ້ແຫຼະເດີ ພົບກັນໃໝ່ໃນອາທິດໜ້າ ໃນຮອບອາທິດເນາະ. ຢ່າລືມກັນແລ້ວກັນ ມີບັນຫາໃນເລື່ອງຂອງນ້ຳໜັກ ໃຫ້ SP ໄປຊ່ອຍເດີ. ບາຍບາຍ. ສະກົດທຸກອົງສາ ສະຫງ່າທຸກກິລິຍາ SP Slim Perfect ຜະລິດຕະພັນອາຫານເສີມຂັບໄລ່ໄຂມັນ SP ສິ່ງດີໆທີ່ມີໄວ້ເພື່ອແບ່ງປັນ. ໂທສອບຖາມໄດ້ທີ່ເບີ 0309999535 WhatsApp 02059666866. ນຳເຂົ້າ ແລະ ຈັດຈຳໜ່າຍໂດຍ ບໍລິສັດເມກຂະລາຂາອອກຂາເຂົ້າ ພຽງຜູ້ດຽວທົ່ວປະເທດ. ພິເສດ ຈັດສົ່ງຟຣີທົ່ວປະເທດ.